ຄລິບນີ້ເຮົາຈະມາສອນການສະໝັກ ແລະ ລາຍລະອຽດກ່ຽວກັບການນຳໃຊ້ແອັບ. ປັດຈຸບັນແອັບໂຕນີ້ແມ່ນກຳລັງມາແຮງຫຼາຍເນາະ ໃນການສ້າງລາຍໄດ້ຢູ່ໃນປະເທດລາວຂອງເຮົາ. ວິທີການສະໝັກ, ເຮົາຈະຄລິກເຂົ້າໄປລິງຜູ້ທີ່ແນະນຳມາ ແລ້ວໄປສະໝັກໄດ້ເລີຍ. ລິງສະໝັກເຮົາຈະວາງໄວ້ກ້ອງຄລິບ. ກ່ອນອື່ນເຮົາຈະກົດເຂົ້າໄປທີ່ເພີ່ມເຕີມ ແລ້ວກົດເຂົ້າໄປທີ່ລິງເພື່ອສະໝັກ. ຫຼັງຈາກເຮົາກົດລິງແລ້ວ ເຮົາກໍຈະມາເຈີໜ້ານີ້. ໃນໜ້ານີ້ເຮົາກໍຈະພິມຂໍ້ມູນໄປຕາມຊ່ອງວ່າງທີ່ເຂົາເຈົ້າແນະນຳໃຫ້ເລີຍ. ສຳລັບຊື່ຜູ້ໃຊ້ແມ່ນຈະໃຫ້ພິມເປັນພາສາອັງກິດ, ສຳລັບພາສາລາວມັນຈະບໍ່ຮອງຮັບເອົາ. ເຮົາຈະພິມຊື່ເຂົ້າໄປເລີຍເນາະ ໂຕນີ້ເນາະ. ຫຼັງຈາກຕັ້ງຊື່, ພິມຊື່ເຂົ້າໄປແລ້ວ ແລ້ວກະກອກລະຫັດເຂົ້າໄປ. ຊ່ອງທີສາມກໍຄືກັນ, ໃຫ້ກົດຄືກັນກັບຊ່ອງທີສອງເນາະ. ຫຼັງຈາກນັ້ນໃຫ້ມາກົດທີ່ໂຕນີ້ເນາະ ເພື່ອຮັບລະຫັດເຂົ້າໄປອີກເທື່ອໜຶ່ງ. ກົດເຂົ້າໄປແລ້ວມັນຈະມີຕົວເລກເດ້ງຂຶ້ນມາ, ເຮົາກໍຈະພິມລະຫັດເຂົ້າໄປເລີຍ. ຊ່ອງສຸດທ້າຍເຮົາຈະເຫັນຕົວເລກ, ແຕ່ວ່າຕົວນີ້ບໍ່ມີເນາະ, ເຮົາບໍ່ຕ້ອງໄປລົບມັນ. ຫຼັງຈາກນັ້ນເຮົາກໍລົງທະບຽນໄດ້ເລີຍ. ລົງທະບຽນແລ້ວໆ ມັນກໍຈະເດ້ງເຂົ້າມາລະບົບຂອງມັນ. ໜ້າຕາລະບົບມັນກໍຈະເປັນແບບນີ້. ໂຕນີ້ເຮົາຈະຄລິກຢືນຢັນເຂົ້າໄປເລີຍ. ມາຮອດຈຸດນີ້ ການລົງທະບຽນຂອງເຮົາແມ່ນເສັດສົມບູນ. ຫຼັງຈາກນັ້ນເຮົາຢາກໄດ້ແອັບພລິເຄຊັນມາໄວ້ໜ້າຈໍຫຼັກແບບນີ້, ໃຫ້ເຮົາມາທີ່ໜ້ານີ້ເລີຍ, ເມນູຂອງຂ້ອຍ, ແລ້ວກົດໄປທີ່ແອັບດາວໂຫຼດໄດ້ເລີຍ. ເຮົາສາມາດດາວໂຫຼດຜ່ານ Play Store ຫຼື App Store ໄດ້ເລີຍ. ຫຼັງຈາກດາວໂຫຼດຕິດຕັ້ງແລ້ວ, ມັນກໍຈະເດ້ງຂຶ້ນມາສູ່ໜ້າຈໍຫຼັກຂອງເຮົາ. ເຮົາສາມາດຄລິກເຂົ້າໄປເພື່ອເຂົ້າສູ່ລະບົບ, ກອກຊື່ຂອງເຮົາເຂົ້າໄປ ແລະ ລະຫັດຜ່ານ, ແລ້ວເຂົ້າສູ່ລະບົບໄດ້ເລີຍ. ຖືວ່າລະບົບເຮົາແລ້ວປົກກະຕິແລ້ວເນາະ. ຂັ້ນຕອນຕໍ່ໄປແມ່ນມາເບິ່ງວິທີການເຕີມເງິນ. ເຮົາຈະຄລິກເຂົ້າທີ່ເມນູຂອງຂ້ອຍ, ແລ້ວເຮົາຈະເຫັນໜ້າຕາແບບນີ້. ຄລິກເຂົ້າໄປເລີຍ, ເຕີມເຂົ້າໄປ. ຫຼັງຈາກນັ້ນເຮົາມາຄັດລອກເອົາເລກບັນຊີເພື່ອໄປເຕີມເງິນເຂົ້າ. ພາຍຫຼັງເຮົາໂອນເງິນແລ້ວ, ເຮົາແຄັບລັອກໜ້າຈໍປະໄວ້. ໂຕນີ້ເຮົາເຕີມໄປລ້ານໜຶ່ງ, ໃຫ້ຄລິກໄປທີ່ລ້ານໜຶ່ງ, ແລ້ວເຮົາມາຄລິກໝາຍບວກ, ອັບໂຫຼດຮູບພາບໂຕທີ່ເຮົາໂອນເງິນໄປ, ແລ້ວແຄັບລັອກເອົາພາບນີ້ອີກເທື່ອໜຶ່ງ, ແລ້ວຄລິກທີ່ເຕີມເງິນດຽວນີ້ໄດ້ເລີຍ. ລໍຖ້າປະມານ 15 ນາທີ ຫາ 30 ນາທີ ຫຼື ຊົ່ວໂມງໜຶ່ງ, ແລ້ວເງິນກໍຈະເດ້ງເຂົ້າມາບັນຊີຫຼັກຂອງເຮົາ. ໃຫ້ແຄັບລັອກເອົາໜ້າຈໍໂຕນີ້ໄວ້. ຫຼັງຈາກນັ້ນເຮົາໄປຂໍໂບນັດນຳອາຈານ. ໃຫ້ທຸກຄົນໄປດາວໂຫຼດແອັບໂຕນີ້ມາເນາະ ເພື່ອຕິດຕໍ່ຫາອາຈານ ເພື່ອຮັບໂບນັດ. ຊ່ອງທາງການຕິດຕໍ່ຫາອາຈານ ເຮົາຈະແປະລິງປະໄວ້ກ້ອງຄລິບໃຫ້. ຖ້າບໍ່ສະດວກແມ່ນສາມາດເຂົ້າໄປທີ່ແອັບ ແລ້ວເສີດເອົາຊື່ຕາມນີ້ໄດ້ເລີຍ. ຖ້າເສີດບໍ່ເຈີແມ່ນໃຫ້ພິມແອັດໃສ່ທາງໜ້າກ່ອນ. ເຫັນລາຍຊື່ຂຶ້ນມາ ສາມາດຄລິກເຂົ້າໄປສົ່ງຫາເພິ່ນໄດ້ເລີຍ. ເຮົາສົ່ງຂໍ້ມູນໂຕທີ່ເຮົາແຄັບລັອກໜ້າຈໍປະໄວ້ສົ່ງໄປໃຫ້. ເຮັດຕາມນີ້ໄດ້ເລີຍ. ລໍຖ້າອາຈານຕອບ ແລ້ວເງິນມັນກໍຈະເດ້ງເຂົ້າລະບົບເອງ, ເງິນໂບນັດ. ຫຼັງຈາກນັ້ນໃຫ້ຄລິກລິງໂຕນີ້ ແລ້ວໄປຈອຍເຂົ້າກຸ່ມເພື່ອຕິດຕາມຂ່າວສານ. ສຳລັບການເຕີມເງິນແມ່ນຈະເຕີມຂັ້ນຕ່ຳ 200,000. ຕາຕະລາງໂຕນີ້ແມ່ນແບບຟອມການຄິດໄລ່ລາຍຮັບຂອງແຕ່ລະມື້ເນາະ. ສົມມຸດເຕີມ 200,000, 180 ມື້ເຮົາຈະໄດ້ຮັບຢູ່ປະມານ 7 ລ້ານປາຍ. ລາຍຮັບຕໍ່ມື້ແມ່ນເຮົາຈະໄດ້ຢູ່ປະມານ 2% ຕໍ່ມື້. ຖ້າເຮົາເຕີມ 10 ລ້ານ, ໄລຍະເວລາ 180 ວັນຈະໄດ້ຢູ່ປະມານ 350 ປາຍລ້ານ. ຕາຕະລາງໂຕນີ້ແມ່ນເຮົາເອົາມາໃຫ້ເບິ່ງວ່າເຮົາລົງທຶນເທົ່ານີ້ ລາຍຮັບເຮົາຊິໄດ້ເທົ່າໃດ. ຕໍ່ໄປເຮົາມາເບິ່ງວິທີການເດີມພັນ. ການເດີມພັນແມ່ນຈະມີສອງຊ່ວງ, ຊ່ວງຕອນເຊົ້າ ແລະ ຊ່ວງຕອນແລງ. ຊ່ວງຕອນເຊົ້າຈະປະມານ 9 ໂມງ ຫາ 16 ໂມງ, ຊ່ວງຕອນແລງແມ່ນປະມານ 8 ໂມງ ຫາ 23 ໂມງ. ວິທີການເດີມພັນແມ່ນເຮົາຈະເຂົ້າໄປທີ່ກຸ່ມກ່ອນ, ໄປເບິ່ງວ່າທາງກຸ່ມເຂົາເຈົ້າຈະແຈ້ງໃຫ້ລົງຄູ່ໃດ, ເພື່ອທີ່ເຮົາຈະໄປເບິ່ງລາຍການວ່າເຂົາເຈົ້າຈະໃຫ້ລົງຄູ່ໃດ. ເມື່ອຮູ້ແລ້ວວ່າເຮົາຈະລົງຄູ່ໃດ, ແມ່ນເຮົາຈະກັບຄືນມາທີ່ແອັບຂອງເຮົາ. ເຂົ້າມາທີ່ແອັບແລ້ວ ແມ່ນໃຫ້ກົດໄປທີ່ການແຂ່ງຂັນເລີຍ. ເຮົາຮູ້ແລ້ວເນາະວ່າມື້ນີ້ແມ່ນການແຂ່ງຂັນແມ່ນ 4 ຕໍ່ 3 ເຮົາຈະຄລິກເຂົ້າໄປທີ່ການເດີມພັນ. ຫຼັງຈາກນັ້ນແມ່ນເຮົາຈະກົດໄປທີ່ໃຫຍ່ສຸດ ແລ້ວກົດທີ່ຢືນຢັນໄດ້ເລີຍ. ການເດີມພັນກໍມີແຕ່ເທົ່ານີ້ເນາະ ສຳລັບມື້ນີ້. ງ່າຍໆເນາະ ເຮັດຕາມໄດ້ເລີຍ. ມີແຕ່ເຮົາລໍຖ້າເກມຖັດໄປ. ເກມຖັດໄປກໍເຮັດຄືເກົ່າ, ເຂົ້າໄປເບິ່ງກຸ່ມວ່າມື້ນີ້ຊິລົງໂຕໃດ. ສຳລັບໃຜທີ່ບໍ່ເຂົ້າໃຈໂຕໃດ ສາມາດແຊັດຖາມໄດ້ເດີ, ເບີໂທວັອດແອັບຕາມໜ້າຈໍເລີຍ.